ສະບາຍດີເທຣດເດີທຸກໆຄົນເລີຍເນາະ. ໃນມື້ນີ້ເນາະ ຂ້ອຍຈະມາເປີດຮັບລີດເດີຈຳນວນສາມຄົນເນາະ, ຄົນທີ່ວ່າຢາກຈະມີລາຍໄດ້ແບບບໍ່ຈຳກັດ, ຢາກມີລາຍໄດ້ແບບ passive income ເນາະທຸກຄົນເນາະ. ສຳລັບຄົນໃດທີ່ວ່າຢາກຈະມີລາຍໄດ້ແບບນີ້ເນາະ ສາມາດທັກຫາຂ້ອຍໄດ້ເນາະ, ເພາະວ່າປັດຈຸບັນແມ່ນຂ້ອຍເປີດຮັບລີດເດີຈຳນວນສາມຄົນເທົ່ານັ້ນເນາະ. ກໍຄືໂຕສາມຄົນນີ້ຂ້ອຍຈະເປີດຕົວແທນໃຫ້ໝົດເລີຍສາມຄົນເລີຍ. ໂຕນີ້ເນາະ ຂ້ອຍຈະເອົາມາເທຣນ ແລ້ວເອົາມາເປັນມືຊ້າຍມືຂວາໃຫ້ຂ້ອຍເລີຍເນາະ. ອັນນີ້ເນາະ ເອີ້ນງ່າຍໆວ່າຈະເປັນມືຊ້າຍ ຫຼືກໍມືຂວາໃຫ້ຂ້ອຍເນາະ. ອັນນີ້ເນາະ ສຳລັບໃນການເປີດ ອັນນີ້ຂ້ອຍຈະເປີດໃຫ້ຟຣີເລີຍເດີ. ລົງທຶນທີ່ຈິງມັນຕ້ອງລົງທຶນ 9 ຫຼຽນ ແຕ່ວ່າດຽວຂ້ອຍຈະເປີດໃຫ້ຟຣີເລີຍ, ສາມາດເຂົ້າມາແລ້ວສາມາດເອົາໄປພັດທະນາໄດ້ເລີຍເນາະ. ໂຕນີ້ເນາະ ກໍຄືຂ້ອຍຈະເປີດໃຫ້ຢູ່ສາມບັນຊີເນາະ ສຳລັບຄົນໃດທີ່ວ່າມີຄວາມຕັ້ງໃຈ. ກໍຄືໜຶ່ງ ຄືຂ້ອຍຈະໃຫ້ເຮັດວຽກປະມານຈັກອາທິດໜຶ່ງເນາະທຸກຄົນເນາະ. ຂ້ອຍຈະໃຫ້ເຮັດວຽກປະມານຈັກອາທິດໜຶ່ງ ຖ້າວ່າໂອເຄເນາະ ຜ່ານກົດເກນທີ່ຂ້ອຍຕັ້ງໄວ້ເນາະ ດຽວຂ້ອຍຈະເປີດໃຫ້ຟຣີເລີຍຈຳນວນສາມຄົນເນາະ. ລົງທຶນ 9 ຫຼຽນ ກໍຄືຂ້ອຍບໍ່ໃຫ້ອອກທຶນເລີຍ, ອັນນີ້ຂ້ອຍເປີດໃຫ້ຟຣີເນາະ. ລາຍໄດ້ຫຼັກໆກໍຄືມີລາຍໄດ້ບໍ່ຈຳກັດເລີຍ, ມີລາຍໄດ້ທຸກໆມື້. ແຕ່ວ່າຖ້າຫາກວ່າຢາກຈະມີລາຍໄດ້ ແມ່ນຕ້ອງເຊື່ອ ແລະ ກໍຟັງຂ້ອຍທຸກສິ່ງທຸກຢ່າງທີ່ວ່າຂ້ອຍແນະນຳໄປ. ເພາະວ່າສຳລັບໂຕຂ້ອຍເອງປັດຈຸບັນ ຂ້ອຍບອກຕົງໆເລີຍວ່າ ຖ້າຫາກວ່າເຮົາມີລາຍໄດ້ຊ່ອງທາງດຽວ ມັນບໍ່ສາມາດທີ່ຈະເຮັດໃຫ້ເຮົາລວຍເນາະທຸກຄົນເນາະ. ທຸກຄົນລອງໄປສັງເກດຄົນລວຍອື່ນໆ ຫຼືວ່າຄົນທີ່ປະສົບຜົນສຳເລັດອື່ນໆ ເຂົາເຈົ້າມີລາຍຮັບຈາກຊ່ອງທາງດຽວ, ເຂົາເຈົ້າມີຊ່ອງທາງດຽວແນ່ນອນ, ເຂົາເຈົ້າມີຫຼາຍຊ່ອງທາງເນາະ. ຖ້າເຮົາຢາກຈະປະສົບຜົນສຳເລັດ ເຮົາຕ້ອງມີລາຍຮັບຫຼາຍຊ່ອງທາງເນາະ. ກໍຄືຖ້າຫາກສົມມຸດເຮົາມີລາຍຮັບຈາກການພັດທະນາທີມ ຫຼືວ່າຈາກການເປັນລີດເດີອີກ ຈາກການເທຣດອີກ ບວກກັນ ມັນຈະຄວບຄູ່ກັນໄປ. ສົມມຸດມື້ນີ້ເຮົາເຮັດເສຍ ເຮົາຍັງມີລາຍໄດ້ຈາກການສ້າງທີມ ຫຼືວ່າລາຍໄດ້ທີ່ວ່າເຮົາເປັນລີດເດີອີກ ອັນນີ້ເນາະ. ແຕ່ວ່າຂ້ອຍຈະຮັບຈຳນວນຈຳກັດເດີ, ຂ້ອຍຈະເອົາມາຊັບພອດແບບພິເສດເລີຍ, ຂ້ອຍຈະເທຣນໃຫ້ທຸກໆມື້, ຈະໂທສອນໃຫ້ທຸກຄົນເນາະ, ຈະໂທສອນທຸກໆມື້ເລີຍ. ຂ້ອຍຈະເທຣນແບບເປັນມືໂປ ຈົນໃຫ້ມີລາຍຮັບແບບ ຫຼັກໆ ລາຍຮັບໂຕນີ້ ຖ້າຫາກວ່າມີຄວາມຕັ້ງໃຈເຮັດ ບໍ່ເກີນປະມານ 2 ເດືອນ, ຂ້ອຍຈະໃຫ້ຕ່ຳສຸດ 2 ເດືອນ, ບໍ່ເກີນ 2 ເດືອນ ລາຍຮັບແຕ່ລະຄົນ ຂ້ອຍເຊື່ອເລີຍວ່າບໍ່ຫຼຸດມື້ລະ 500,000 ຖ້າບໍ່ຜິດເນາະ. ຖ້າຫາກວ່າຕັ້ງໃຈ ລາຍຮັບຕໍ່ມື້ ມື້ໜຶ່ງບໍ່ຫຼຸດ 500,000 ແຕ່ວ່າຕ້ອງຕັ້ງໃຈ ອັນນີ້ເນາະ. ກໍຄືມີປະມານນີ້ແຫຼະ ສຳລັບຄົນໃດທີ່ວ່າຢາກຈະມີລາຍຮັບແບບບໍ່ຈຳກັດເນາະ ສາມາດທັກຫາຂ້ອຍໄດ້ເນາະ. ຂ້ອຍຈະເອົາມາເທຣນ ແລ້ວກໍຈະເອົາມາສ້າງ ເອົາມາປັ້ນເປັນມືຊ້າຍມືຂວາຂ້ອຍເລີຍ. ສຳລັບໃນຄລິບນີ້ກໍໃຫ້ພິມຄອມເມັນມາເລີຍ ສຳລັບຄົນໃດທີ່ວ່າສົນໃຈກະເບີທັກມາຫາຂ້ອຍເລີຍ. ດຽວຂ້ອຍຈະເບິ່ງວ່າ ສຳລັບໂຕນີ້ຂ້ອຍຈະຮັບຈຳນວນສາມຄົນ ແລ້ວກໍຈະຮັບອາຍຸປະມານ 18 ຂຶ້ນໄປແລ້ວ ເພາະວ່າຖ້າຫາກວ່າອາຍຸນ້ອຍເກີນໄປ ມັນກໍອາດຈະສອນຍາກນິດໜຶ່ງເນາະ. ຂ້ອຍຈະຂໍພິຈາລະນາກ່ອນເດີ ສຳລັບຄົນໃດທີ່ມີອາຍຸຕ່ຳກວ່າ 18 ເນາະ, ຫຼັກໆກໍຄືຂ້ອຍຈະຮັບ 18 ຂຶ້ນໄປ. ສຳລັບຄົນໃດທີ່ວ່າສົນໃຈເນາະ ຫຼັກໆກໍຄືຕ້ອງມັກຫຼິ້ນໂຊຊຽວໄດ້ ອັນນີ້ເນາະ, ຕ້ອງມັກຫຼິ້ນໂຊຊຽວ ມັກຫຼິ້ນຕິກຕັອກ ເຟສບຸກ ຢູທູບ ຕ້ອງມັກຫຼິ້ນ ອັນນີ້ເນາະ. ຖ້າຫາກວ່າບໍ່ມັກຫຼິ້ນຈັກໜ້ອຍ ຄືລອງກັບໄປຄິດທົບທວນເບິ່ງກ່ອນເນາະທຸກຄົນເນາະ. ໃນມື້ນີ້ກໍມີປະມານນີ້ແຫຼະທຸກຄົນ, ດຽວເຈີກັນຄລິບໜ້າເນາະ. ບາຍບາຍ.